ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງ. ແປນໝົດ ປ້າ ແປນເອີດເຕີດ ພໍ່ເຖົ້າເອີຍ. ຂວດແລ້ວມື້ໃດນະ? ວານນີ້. ພັກຜ່ອນແລ້ວເນາະ. ຕັດເສົາກ່ອນ. ຕັດເສົາ. ຕູບກ່ອນ. ໂອ້ ປຸກຢູ່ໃນຫັ້ນແຫຼະເນາະ. ແລ້ວແຕ່ເພິ່ນເນາະ. ໄດ້ 17 ວັນ. ໄດ້ 17 ສອບບໍ? ລວມໝົດນະ. ເປັນ 20 22 ນີ້ ນີ້. ອໍ ເອົາເມືອໂລດ. ອໍ ແມ່ເຖົ້າປັນໃຫ້ດັງ. ໂດຍ ຊ່ວງນີ້ບ່າວຈະໝ່ຳກໍບໍ່ໄດ້ຄ່ອຍຢູ່ເຮືອນ ເມືອເຊໂນ. ວ່າເພິ່ນນອນ ເພິ່ນບໍ່ໄດ້ ບໍ່ໄດ້ນອນ. ໂຢ ຈະໝອຍຢູ່. ຈະໝົກຫຍັງແມ່ເຖົ້າ? ໝົກອັນນັ້ນ ຢ່າງວ່າບິກບໍ ເຈ້ບໍ. ອໍ ຖືກກະລະດາບໍ? ຖືກດ່າງ ຖືກດ່າງ ຖືກດ່າງແລ້ວກະ ໂອ້ ແປນນະເດ້ເນາະ. ແລ້ວແຕ່ເພິ່ນຊິປຸກໃຫ້ຢູ່ເນາະ. ໄດ້ເສົາເຂົາກໍມາປຸກລະຫັ້ນ. ເສົາເດ້ ເຂົາແລ້ວຂອງເສົາຊາແຫຼະ. ໂດຍ ກໍແມ່ນໄດ້ເສົາມື້ນີ້ ມື້ອື່ນເຂົາກໍປຸກ. ໂດຍ ເພື່ອໜ້າຝົນນຳເນາະ ປຸກກັນເນາະ ເພື່ອນ້ຳມັນບໍ່ໄຫຼລົງມາໃສ່ຫັ້ນນະ. ແປນໝົດ ພໍ່ເຖົ້າເຮັດ. ແມ່ນ ຈູດໄປຈູດມານີ້ກໍແປນແລ້ວ. ແມ່ເຖົ້າບໍ່ໄດ້ອອກມາບໍ່ມື້ນີ້? ບໍ່. ມື້ວານນີ້ລາວອອກມາບໍ່? ອອກມາກໍເພິ່ນຢູ່ເຮືອນເຂົາຊາໆ ພໍດີ. ແລ້ວແຫຼະເນາະ. ແລ້ວ ແລ້ວເພິ່ນມາຍັງຊ່ອງແຜນເຂົ້າມັນກໍແລ້ວ. ອັນໂຕທາງນີ້ແຫຼະ ທາງໜ້ານີ້ແຫຼະ ເຂົາວ່າເຮັດແບບນັ້ນລະ ເຂົາບໍ່ເອົາ ເຂົາວ່າມັນບໍ່ງາມ ໃຫ້ໃສ່ໃຫ້ຊ່ອງແຜນລະ ເປັນຊານະ. ກະເທີບອອກມາສອງແຜ່ນ. ກະເທີບອອກມາສອງແຜ່ນ ເອົາໂຕຕໍ່ອອກທາງໜ້າ ຕໍ່ອອກໄປ. ອໍ ມັນກຸດກະລຸນຢູ່ລະ ເພິ່ນລະວ່າບໍ່ງາມ. ໂດຍ ເວົ້າອັນນັ້ນ ແລ້ວໃສ່ໃຫ້ສອງແຜ່ນມັນກໍແລ້ວ. ອໍ ໃສ່ທາງໜ້ານີ້ສອງແຜ່ນເນາະ ມານັ່ງແມ່ໜຶ່ງຄຳເອົາຫະ ນີ້ ມື້ແລງເພິ່ນແຫຼະຈັ່ງຊິອ້ອມຫອຍ. ເອົາແມ່ອັນໜຶ່ງ ເອົາມານັ່ງ ຄຳບໍ່ມີ ມີຢູ່ສາມອັນພຸ້ນເຮົາເຮັດ. ເມືອກໍບໍ່ໄດ້ໄປທາງໃດເດ້ ເມືອໄປນາມື້ດຽວ ໄປຄື ໂດຍ ກໍຢູ່ລະເດ້ ຄົນກໍຕາຍ ແລ້ວກໍເຮັດກິນໂຮງຮຽນ. ເຮັດວັດ ເຈົ້າ ວັນພະ ຕື່ນມາແລ້ວກໍມາວັນສິນເດ້ມື້ຫັ້ນ. ໂດຍ ໄດ້ໄປມານາມື້ດຽວ ບໍ່ໄດ້ໄປຫາກິນຄືຫຍັງ. ໄປມື້ຫັ້ນແຫຼະ ໄປຂໍງົມນຳເຂົາຢູ່ໜອງນາເຂົາຫັ້ນ. ໂອ້ ບຸນຈະໄດ້ໄປງົມ ຈັ່ງໄດ້ຫອຍຖ້ວຍໜຶ່ງໃຫ້ນາຍນາງແດ່ ຂ້ອຍແກງແດ່ ແລ້ວກໍໃຫ້ເຈົ້າ ແລ້ວກໍເບີດ ບໍ່ໄດ້ຫຼາຍ ມັນບໍ່ໄດ້ໄປເດ້. ອໍ ມີແຕ່ວຽກກັບວຽກ. ມື້ແລງຈັ່ງຊິອ້ອມ ມາແຕ່ເຊໂນພຸ້ນລະ. ກິນແຕ່ນັ້ນນະ. ຂ້ອຍກະແກງ ແລ້ວກະໃຫ້ເຂົາແມ່ອີ່ຫຼີ ເບິ່ນບໍ່ຫຼາຍ ຂ້ອຍວ່າແບ່ງແກງເອົາ ນາຍນາງກັບເຈົ້າລະໃຫ້ຫອຍ. ໂອ້ຍ ຄັນໄດ້ໄປຫາເຊີ ເມືອ ພໍເຖົ້າເມືອແລ້ວກໍມາ ບັດນີ້ກໍໄດ້ຫຼາຍແລ້ວ ພາກັນໄປຫາ. ແນ່ ຊິໄດ້ຕູບແຫຼະ ສະບາຍແລ້ວພໍ່ເຖົ້າບັດນີ້. ເອີ ອັນນີ້ກໍຢາກລົງແລ້ວ ຂ້ອຍກໍຢາກໄດ້ແພງລົງແລ້ວຕູບ ລົງ ກໍຢາກໄດ້ເພແລ້ວຕູບກະ ແປນເນາະ. ປຸກເພື່ອຍາມຝົນນຳແຫຼະ ຄັນປຸກໃສ່ຫຼັງຄອຍນີ້ພັດຝົນຕົກນ້ຳໄຫຼເນາະ ມັນຊອກ. ຈັ່ງວ່າ ໂອ້ຫະ ແລ້ວແຕ່ເພິ່ນດອກ. ປຸກສະໂນນຫັ້ນແຫຼະ ລົດກໍເອົາເຂົ້າກໍເອົາໄປນີ້ ເຂົ້າຫົ່ມກໍເນາະ. ແມ່ນ. ລົດເອົາໄປນີ້ ລົດປຸກສະໂນນຫັ້ນລະ. ເອົາ ເພື່ອນ້ຳຝົນຕົກມາມັນພັດເຊາະໄດ້ນີ້. ມັນກໍລຸມລົງນີ້ລະ. ມັນກໍເໜິ່ງແລ້ວແຫຼະ. ເໜິ່ງລະດອກລະແຫຼະ ເສົາກະປຸກສະໂນນຫະ ມັນກໍກວ້າງເຕີບໂນນ. ປຸກໃສ່ຕົວນີ້ແລ້ວກໍແລ່ນເຂົ້າເລີຍ. ກວ້າງສ່ຳໃດເດ. ປຸກເພື່ອອັນນັ້ນເດ້ ເພື່ອລົດໄຖເຈົ້າເຂົ້ານຳ. ເອີ ມັນລົດໄຖກໍເຂົ້ານີ້ແຫຼະ ເຂົ້ານີ້ກໍໄປໃສ່ຫົ່ມຫັ້ນ. ອໍ ເຂົ້າທາງລຸ່ມພີ້ກໍໄດ້ເນາະ. ເອີ ຂີ່ຂຶ້ນໄປເທິງ. ອັນນັ້ນເຮືອນຊະ ມັນໂນນເດ້ ມັນນ້ຳໄຫຼພາກ ຈັກໜ້ອຍກໍດອກ ດອກກໍເໜິ່ງເນາະ ເຮືອນເນາະ. ແມ່ນແຫຼະ ນ້ຳນີ້ມັນໄຫຼລົງເດ້ນີ້. ໄຫຼລົງ. ຝົນຕົກມາມັນໄຫຼລົງລຸ່ມນີ້ໝົດ. ປຸກໂນນຕົວນັ້ນລະ. ເຈົ້າກິນເຂົ້າເຊົ້າແລ້ວບໍ່? ຍັງ ກິນແລ້ວກໍພາກັນໄປແຫຼະ ຕັດເສົາ. ຈັກເສົາ? ເກົ້າ. ເກົ້າເສົາ. ຄືຊິແມ່ນເກົ້າເສົາ. ເກົ້າເສົາເນາະ. ພາຍລະສາມ. ບ່ອນນັ້ນເຈົ້າຕັດນັ້ນເດ້ ບໍ່ເຖົ້າ ໄມ້ມັນງາມໆ. ອັນແລກໄປເອົານະ ດອນອັນທາງເຂົ້າເຮືອນ. ບ່ອນຕັດພື້ນນັ້ນບໍ່? ເອີ ບ່ອນຕັດພື້ນກໍພຸ້ນແຫຼະ. ບ່ອນທາງເຂົ້າເຮືອນແຫຼະຫະ. ທາງເຂົ້າ ເລົາຕົວນັ້ນ. ອໍ ໄປເບິ່ງເລົາຕົວນັ້ນລະ. ໄມ້ຫຍັງກໍເອົາ ຄັນມັນງາມ ບໍ່ແມ່ນແຕ່ໄມ້ເປີຍພັດມອດເນາະ ມອດ. ໄມ້ເປີຍ ເອົາຕົວນີ້ໄປໄດ້ ມອດກິນ. ອັນນັ້ນກະໂຕນ ກະໂຕນ. ເອົາໄມ້ແບບມອດບໍ່ກິນແດ່ ໃຫ້ມັນກຸ້ມດົນພໍ່ເຖົ້າ. ເອີ ດົນເຕີບເດ້ ເຮືອນກໍທົ່ງກໍຍັງດົນເຕີບແລ້ວເນາະ. ເດ້ ເອົາຕັ່ງນີ້ໄປໃຫ້ພໍ່ເຖົ້ານັ່ງ. ເອົາ ນັ່ງຕັ່ງນີ້ ກິນເຂົ້າແລ້ວພາກັນໄປແຫຼະ. ມື້ນີ້ແດດຍັງບໍ່ອອກຊ້ຳ. ຮະ ເມືອແຫຼະ. ເອີ ເມືອຄູ່ມື້ຈົນແລ້ວ. ເມືອເຮັດການບໍ່? ບໍ່ ເທພື້ນເຮືອນຄົວໃຫ້ແມ່. ເອີ ແບບວ່າອ້າຍກັບເອື້ອຍໃພ້ເພິ່ນເຮັດໃຫ້ ເພິ່ນກໍບໍ່ມີຫຼາຍດອກ ທໍ່ແຕ່ເທພື້ນຊື່ໆ ພໍໄດ້ໃຫ້ພອງພໍ່ເຖົ້າຢູ່ພຸ້ນເດ້. ເອີ ຕາພໍ່ເຖົ້າຢູ່ດີມີແຮງປົກກະຕິ ກິນເຂົ້າແຊບ. ໂອ້ຍ ລາວຢາກເມືອຢູ່ນຳລູກສາວລາວ. ບໍ່ມາ ບໍ່ຢາກມາ. ແນ່ ຕຸ້ຍພີດີງາມ. ແນ່ ບໍ່ໄດ້ຮ້ອງໄດ້ໂຮແຫຼະ ປົກກະຕິ. ຢູ່ພີ້ຮ້ອງບໍ່? ຮ້ອງແຫຼະ ບໍ່ຮູ້ຫຍັງ. ລາວຢາກເມືອຢູ່ນຳລູກລາວ. ບໍ່ຮູ້ຫຍັງຢູ່ພີ້ ຢູ່ພຸ້ນນະປົກກະຕິແລ້ວ. ແນ່ ເບິ່ງລູກເບິ່ງຫຼານ. ໂອ້ ເນາະ ລາວຢາກເມືອຢູ່ນຳ ຜູ້ເບິ່ງ ລູກສາວ. ຜູ້ເບິ່ງຫາຈ່ອຍ ຜູ້ອັນໂຊຫາຕຸ້ຍ. ເອີ ແມ່ເຮົາກໍຈົນຈ່ອຍ. ໂອ້ ຈະໄດ້ 70 ເດ້ແມ່ເຮົາ. ເອີ 70 70 ແລ້ວບໍ່? ເກືອບ 70 ແລ້ວ. ລູກກົກລາວເນາະ. ມັນລົງໜ້າລົງຫຼັງແລ້ວເຖົ້າ. ເພິ່ນເບິ່ງພໍ່ເພິ່ນ ຄັນເອົາມາພັດແມ່ເຮົາພັດຂຶ້ນຮອດ ກໍເລີຍເອົາຢູ່ພຸ້ນ ເອື້ອຍນ້ອງເຂົາພັດມີວຽກມີງານຫັ້ນນະ. ຄັນມາໄປເຊໂນຊິສາກໂຄມແລ້ວ. ຮະ ເອີ ສາກບໍ່? ຕອນແລງກໍອັນນັ້ນ ເຮົາມາແລ້ວກໍເອົາໃຫ້. ເອີ ສາກກໍບໍ່ໄດ້. ສາກເຂົາອັນນັ້ນ ຄັນວ່າຊົ່ວໂມງ ຊົ່ວໂມງນີ້ກໍໄດ້ນະ. ບໍ່ແລະ ລາວມາ ບໍ່ແລະ ນີ້ສາກຕອນເຊົ້າ ຍາມມື້ແລງເຮົາກໍເອົາມາໃຫ້ ບັດເຮົາມາຫັ້ນນະ. ສາກໂລດ ບໍ່ເປັນຫຍັງດອກ ມັນຢູ່ໄກ ເພື່ອເຂົາຊິມາ ຄືວ່າລະ. ສາກບໍ່ເປັນຫຍັງ ມັນບໍ່ໄດ້ເປືອງໄຟພໍປານໃດດອກ. ບໍ່ໄດ້ ເຂົາບັກຖົງເອົາເມືອແລ້ວ ຄ່ຳຈະເຍືອງກາງຄືນ. ສາກ ທີ່ເຮົາໄປເອົາ ເຂົາເອົາມາ. ເອີ ບາງເທື່ອເຂົາກໍລືມຊະ. ສາກໂລດ ແມ່ເຖົ້າລາວກໍສາກຢູ່ນີ້ແຫຼະ ແມ່ເຖົ້າ. ຈັກແລະ ດຽວນີ້ລາວມີຟືນມີໄຟແລ້ວ. ລາວສາກຢູ່ພຸ້ນແຫຼະລາວ. ແມ່ນແຫຼະ ຢ້ານລາວສາກຢູ່ພຸ້ນລະ. ເພິ່ນຕັດໃຫ້ ສອງລົດ ວ່າຈະໄດ້ໄມ້ໃຫຍ່ແດ່ ພວກເຈົ້າວ່າໄປຫາຕັດເອົາໄມ້ນ້ອຍໄມ້ ແມ່ນແຫຼະ ຄັນໄດ້ໄມ້ໃຫຍ່ນີ້ ໂອ້ ໄດ້ໄມ້ໃຫຍ່ແລ້ວ ໄດ້ແຕ່ຫົວມັນນີ້ແຫຼະ ໄດ້ໄມ້ໃຫຍ່ຫັ້ນແຫຼະ. ໄໝ້ໝົດເລີຍບໍ່? ໄໝ້ກໍ ໄໝ້ເບິດ ແນ່ ທັງຫົວມັນ ວ່າຕັ້ງຫັ້ນແລ້ວມັນບໍ່ໄດ້ ແລ້ວມັນໝຸ່ນອະລິດອະລາດ ແລ້ວກໍໄມ້ນ້ອຍເນາະ. ແມ່ນແຫຼະ ປາຍມັນ ແລ້ວກໍໄດ້ທານໄດ້ໜ້ອຍ. ແນມໄປກໍມີເຮືອນຄົນນະເດ້ ເນາະ ພວກ ຂອງເຂົາເອົາໄມ້ແນບໄປຊື່ເນາະ. ໄມ້ແນບ ແນບເອົາ ໄດ້ ຄືກັນກັບຕົວນີ້ລະ ໄມ້ແນບເອົາ ມັນຕອກມັນບາງ ແມ່ນ ສັງກະສີຄູ່ມື້ນີ້ເນາະ ແຕ່ເກົ່າໜາໄດ້ ໃຫ້ເຫັນບໍ່ຫະ ບາດດຽວນີ້ບາງໆ ແຕ່ເກົ່າໜາໄດ້ຫະ ສັງກະສີ ແນບເອົາກໍໄດ້ເດ້ ຢູ່ໄດ້ດົນເຕີບນະ. ຢູ່ໄດ້ດົນເຕີບ ຄືເຮືອນເຂົາ ແມ່ລີ ເຮືອນເຂົາເບົາທົ່ງ ເພິ່ນກໍຍັງດົນເຕີບແລ້ວເດ້. ແນບເອົາ ເຈົ້າຕັດໄມ້ໃຫຍ່ເຕີບແລ້ວເນາະ. ໃຫຍ່ເຕີບແລ້ວ ແນ່ ໂອ້ ໃຜເດ້ຊິເອົາຂຶ້ນຊ່ອຍເນາະ ເອົາເພິ່ນເມືອເຊໂນ ຄັນອັນນັ້ນໄດ້ເຮັດຊ່ອຍຢູ່. ບໍ່ໄດ້ຍາວປານໃດດອກ 3 ແມັດ. 3 ແມັດ ແປນໝົດເລີຍ. ເຫັນເບິ່ງມາຂໍຫາ ພໍ່ເຖົ້າຄູນມັນກໍເອົາຖ່ານໃຫ້ສອບໜຶ່ງ ພໍໄດ້ດັງ. ໝົດບໍ່ນ້ຳກິນເຈົ້າ? ສອງຄົນກິນເນາະ ຄຸ້ມ ໝູ່ມາຫຼິ້ນມາຫຍັງກໍກິນນຳ ຄັກເນາະ ແຊບເນາະ ພໍ່ເຖົ້າ ນ້ຳເນາະ ແຊບຢູ່ບໍ່ນ້ຳກິນ? ແຊບໃດ ແຊບໃດ. ແມ່ເຖົ້າລາວກໍຖົມຖ່ານແລ້ວບໍ່ແມ່ເຖົ້າ? ຍັງ ລາວກໍຍັງລົດໜຶ່ງ. ຍັງບໍ່ພໍ. ໄດ້ລົດໜຶ່ງເພິ່ນກໍຖົມເອົາ. ເຮັດນາບໍ່ແມ່ເຈົ້າບໍ່? ບໍ່ໄດ້ເຮັດໃດ. ໂອ້ ກໍກິນນຳພໍ່ເຖົ້າແຫຼະ ກິນນຳລູກລາວແຫຼະ ກິນນຳນ້ອງ ກິນນຳພໍ່ເຖົ້າແຫຼະ. ລູກຫຼານເຮັດນາເຂົາກໍໃຫ້ ໃຫ້ເທື່ອລະສອບ ເທື່ອລະ ເທື່ອໃດ. ເດ້ ປີ້ງໄກ່ ກິນໄປເນາະ ພໍ່ເຖົ້າ ມີຫຍັງກໍກິນໄປ. ແດດຍັງບໍ່ອອກ 7 ໂມງ. 7 ໂມງແລ້ວບໍ? ຕື່ນແຕ່ດຶກໆ ກິນກໍແລ້ວໝູນ້ອຍ. ນີ້ແກຕື່ນດຶກ 3 ໂມງລະ. ສອງມື້ກໍແລ້ວແລ້ວເສົາເນາະ. ຕັດສອງມື້ ເຂົ້າເສົາ. ຄັນບໍ່ໄດ້ໃຫ້ພໍ່ມື້ນີ້ ຄັນໄດ້ ຄັນບໍ່ໄດ້ກໍມື້ອື່ນ. ພໍແລ້ວ ເຮົາຕັດພື້ນນີ້ເຕັມລົດກໍຍັງໄດ້ ນີ້ຫາຕັດດຳ ມັນບໍ່ໃຫຍ່ປານໃດດອກ ພື້ນທາງຍັງໃຫຍ່ກໍຍັງມີເນາະ ມັນບໍ່ໃຫຍ່. ເອົາສ່ຳພໍດີ ຍົກຂຶ້ນໄດ້ເນາະ ສະບາຍ. ແບກໄດ້ນະ ແບກໄດ້ ຫາມໄດ້. ຈັກເພິ່ນຊິເຮັດແນວໃດ ເພິ່ນຊິເຮັດແນວນີ້ບໍ່ ຫຼືວ່າເພິ່ນຊິເຮັດແນວເຮືອນເຈົ້າສາ. ເຮັດຊ່ຳເຈົ້າຢູ່ ເຈົ້າບໍ່ຈັກແລ້ວໃນເຮັດ ເຮັດໃຫ້ຢູ່ ເຮັດຊ່ຳຢູ່ ແມ່ນ ເອົາໜ້ອຍໄດ້ ເຮັດຊ່ຳສອງເຖົ້າຢູ່ຫັ້ນແຫຼະ ເພິ່ນກໍບໍ່ເຮັດໃຫຍ່ປານໃດດອກ. ມາແລ້ວກໍຢູ່ເລື້ອຍ ອັດໄວ້. ພາມາຢູ່ເຮືອນພຸ້ນ ມີບໍ່ຢາກມາເດ້ບັດນີ້. ເຮົາເຖົ້າແລ້ວກະໄປຫາໄປ ເຖົ້າຫຼາຍແລ້ວ ໄປເຫັນບໍ່ພໍ່ເຖົ້າເນາະ. ຂັບລົດອືດໆໄປ ໄປທາງໃດກໍບໍ່ ດຽວຂັບລົດກໍບໍ່ໄດ້ເດ້ລາວເນາະ. ແມ່ນ. ແຕ່ກໍຂັບລົດຢູ່ໂກ້ແລ້ວແຫຼະ ມາແລ້ວກໍຍ້ອນເຮົາ ຍ້ອນເຮົາຂັບບໍ່ໄດ້ເດ້. ປົກກະຕິແລ້ວ ກິນເຂົ້າແຊບ. ລົດນະໄປໃສບໍ່ ບໍ່ຕຶງບໍ່? ຢູ່ໃນເຮືອນ ຢູ່ນຳບໍ່ຕຶງ. ຜູ້ໃດເອົາໄປກໍໃສ່ນ້ຳມັນ. ເອີ ຜູ້ໃດຢາກໄປກໍເອົານ້ຳມັນໃສ່ເອົາໄປເນາະ. ແມ່ນ. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ. ເພິ່ນກໍເອົາຖ່ານໃຫ້ຊອບໜຶ່ງ ກໍຂອບໃຈພໍ່ເຖົ້າແມ່ເຖົ້າທີ່ມີນ້ຳໃຈຕໍ່ບ່າວຈະໝ່ຳເນາະ. ຝາກພໍ່ໆແມ່ໆ FC ທຸກທ່ານເປັນກຳລັງໃຈພໍ່ເຖົ້າຄູນແມ່ເຖົ້າແດ່ເດີ. ມື້ນີ້ແມ່ເຖົ້າຄ່ຳບໍ່ມາ ວ່າຊິຍ່າງມາຫາເພິ່ນ ກ່ອນຈະໄປເຮັດວຽກ ກ່ອນຈະອອກເມືອເຊໂນເນາະ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນບ່າວວັນທີ່ຊື້ຂາຕັ້ງກ້ອງໃຫ້ບ່າວຈະໝ່ຳໃໝ່ເນາະ. ໂດຍ ກໍຂໍໃຫ້ປ້າວັນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໝັ້ນຍືນ ໝັ້ນຍືນເດີປ້າເດີ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງ ເຈີກັນຄລິບໜ້າ. ຊິໄດ້ເມືອກ່ອນເດີພໍ່ເຖົ້າ ບັດນີ້ເດີ. ຄັນກາຍໄປກາຍມາພຸ້ນແຫຼະ ກະແນມໃຫ້ແດ່ ຄັນກາຍໄປກາຍມາ. ແນມຢູ່. ໂດຍ.